ະບາຍດີເນາະ. ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ບໍ່ມີເປົ້າໝາຍເລີຍມື້ນີ້ເນາະ ເລາະຢ່າງດຽວ. ບໍ່ຮູ້ວ່າຊິເລາະທາງໃດເນາະ ເພາະວ່າຊ່ວງນີ້ຫັ້ນ ປາຂີ້ມັນຫຼາຍເກີນເນາະ ເຮັດໃຫ້ກະຮອກຫັ້ນກະແຈກກະຈາຍເລີຍ. ອາໄສເລາະເອົາເນາະ ເລາະຍິງເອົາຈຶ່ງຊິໄດ້ຍິງ. ຖ້າວ່ານັ່ງເປັນຈຸດແລ້ວແມ່ນຍາກຍາມນີ້ນະ. ເບື່ອເນາະ ຂີ້ປີນີ້ຫຼາຍເກີນໂພດ. ຄັນເປັນເລັກໆນ້ອຍໆນີ້ເຮົາດັກໄດ້ກໍ ຖືວ່າອອກມາແຕ່ເຊົ້າໆພຸ້ນເນາະ ອອກມາສອງຄົນກັບນ້ອງຄົນໜຶ່ງ ເອົາລົດຈັກມາ ກໍໄຄໜ້ອຍໜຶ່ງເນາະ. ດຽວນີ້ກໍມາຮອດປ່າລະ ປະມານ 8 ໂມງແລ້ວດຽວນີ້ ກໍສວຍສົມຄວນເນາະ. ເລາະຊອກໝາກໄມ້ມາຕາມທາງ ກໍປີນີ້ຖືວ່າໝາກໄມ້ເປັນໜ້ອຍປີນີ້ນະ. ຖ້າວ່າເປັນຕົ້ນໃດກໍຄືຊິຄັກເນາະ ຄັນໝົດປາຂີ້ກ່ອນ ປາຂີ້ຍັງຫຼາຍເກີນເນາະ. ໂອເຄເນາະ ດຽວຊິເລາະໄປເບິ່ງໝາກຕາວມາຫຍັງແດ່ເນາະ ເທື່ອມີເຫງັນບີບມາຫຍັງ. ຄັນມີເຫງັນບີບເຮົາກໍຊິດັກຕອນແລງເນາະ. ດຽວຕິດຕາມນຳກັນເນາະ ຊິໝານຫຼືບໍ່ໝານ. ພໍດີເລາະມາປາຂີ້ເນາະ ປາຂີ້ປາຕາວເນາະ. ຕົ້ນຕາວຕົ້ນນີ້ທີ່ເຮົາມາຍິງແຕ່ດົນໆເນາະ ທີ່ມີຮອຍເຫງັນບີບ ແຕ່ວ່າເຮົານັ່ງນະບໍ່ມາເນາະ. ສັງເກດການມາກ່ອນວ່າມີກະຮອກ ຫຼືວ່າມີເຫງັນກິນບໍ່. ບ້າ ຄືວ່າມີຮອຍກະຮອກຢູ່ເນາະ. ນີ້ນະ ນີ້ ຮອຍກິນໃໝ່ໆ ມື້ເຊົ້ານີ້ເລີຍນີ້ເນາະ ນີ້. ເບິ່ງເດີ ປ້າ ຮອຍກັດນີ້ ໂອ້ ໄດ້ຢູ່ໄດ໋ເນາະ ສອງສາມບາດນີ້ ນີ້ ນີ້ເນາະ ນີ້ ຮອຍໃໝ່ໆນີ້ ຮອຍກິນມື້ເຊົ້ານີ້ໝົດອັນນີ້. ຖ້ານັ່ງນີ້ກໍໂອເຄຢູ່ໄດ໋ນີ້ ໄດ້ຍິງຢູ່ໄດ໋ນີ້ ນີ້ເນາະ ນີ້. ນີ້ເນາະ ໂອ້ ໃຫ້ນ້ອງມານັ່ງບໍ່ ຕົ້ນນີ້ເນາະ ນີ້ ຊິໄດ້ເລື່ອງໄດ໋ນີ້ນະ. ຮອຍກິນຫຼາຍຢູ່ ໜ້າຈະແມ່ນຮອຍກະຮອກເນາະ ແບບນີ້. ໂອ້ ມີ ແຕ່ວ່າຮອຍເຫງັນບໍ່ມີເນາະ ແຕ່ວ່າໄດ້ກິ່ນຫອມເຫງັນຢູ່ເດ້ ຍ່າງມານີ້ ຮອຍໃໝ່ໆເນາະ. ໂອ້ ຫຼາຍຢູ່ ຫຼາຍຢູ່ ໄດ້ຢູ່ ໄດ້ຢູ່ ສີ່ຫ້າບາດນີ້ເນາະ ຄິດວ່າ ອໍ ເນາະ. ດຽວຊິເລາະກ່ອນ ເລາະກ່ອນເນາະ ຄ່ອຍໆມາອັນນັ້ນຫາມັນກ່ອນນີ້ ເວລາຍັງຫຼາຍຢູ່. ເທື່ອກໍຊິໃຫ້ນ້ອງເນາະ ມານັ່ງເນາະ ຄັນບໍ່ຊັ້ນກໍແມ່ນເຮົາເນາະ. ດຽວລໍກ່ອນ ຍັງມີເວລາຫຼາຍ ຊິຕິດສະໂຄບເລາະຍິງໄປເລີຍເນາະ. ໂອເຄເນາະ ພວກນີ້ຫານ້ອງລະ ໃຫ້ນ້ອງມານັ່ງຕົ້ນນີ້ນະ ພໍດີເລີຍເນາະ. ຕົ້ນຕາວທາງເທິງລະແມ່ນນ້ອງຊາຍວ່າເຫັນອັນກະຮອກບີບຢູ່ ບໍ່ແມ່ນກະຮອກບີບ ເຫງັນບີບ. ຄິດວ່າໃຫ້ລາວນັ່ງອັນກະຮອກຕົ້ນນີ້ ສ່ວນເຫງັນລະແມ່ນຕອນແລງ ແລ້ວໃຫ້ລາວໄປເນາະ ໃຫ້ລາວເລາະແຖວນີ້ ໃຫ້ລາວຮັບຜິດຊອບທາງນີ້ ເຮົາຊິໄປເລາະເຮົານະ. ເຮົາແມ່ນສາຍເລາະ ເຮົາບໍ່ຄ່ອຍແມ່ນສາຍນິ່ງປານໃດເນາະ. ໝາກກໍກຳລັງຊິໝົດເນາະ ພໍດີຍິງ. ເຮົາຊິໄປເລາະເບິ່ງໝາກໄຮໝາກຫຍັງເນາະ ເທື່ອໝາກໄຮບໍ່ທັນໝົດກໍມີ. ເຂົາມາຕັດເອົາເຄືອປ່ານ ແຕ່ວ່າກະຮອກກໍຍັງມາເສີຍ. ເຂົາຕັດດົນລະ ປະມານເດືອນໜຶ່ງໄດ້ລະ. ເສຍດາຍເນາະ ຕົ້ນໄມ້ບັກໃຫຍ່ເຂົາຕັດຖິ້ມລະ ເຂົາຕັດເອົາເຄືອໄມ້ນະ. ໂອເຄ ພັກຜ່ອນກັນເນາະ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳແລ້ວຈຶ່ງຊິໄປເນາະ. ພານ້ອງລົງມາແລ້ວກໍຊິປີ້ງປາໜ້ອຍໜຶ່ງ ກິນເຂົ້າກິນນ້ຳເນາະ. ຍິງເອົາໝາກປີກັນ ຍິງເອົາໝາກປີມາແກມເນາະ ມາກັບ. ນີ້ນະ ໄກ່ປ່າ ດຽວຍິງເອົາໄກ່ປ່າກ່ອນ ຄ່ອຍວ່າກັນໃໝ່. ດຽວມາກັບກັນເນາະ ຍິງໃສ່ຄວັນມັນ. ບໍ່ທັນຕົກ ຍິງອີກບຽງໜຶ່ງເນາະ ທາງນີ້ເອົາ. ລຽບຮ້ອຍ. ນີ້ເນາະ ໝາກຕາວທີ່ນ້ອງໄປເຫັນ ຮອຍມັນບີບນີ້. ມື້ແລງຊິໃຫ້ລາວນັ່ງ ມື້ແລງນີ້ ເຮົາຊິໄປເລາະເນາະ ເລາະແລ້ວກໍເດິກໆ ແລ້ວຄ່ອຍກັບມາຫາລາວ. ເອົາໃໝ່ໆ ມື້ຄືນນີ້ເລີຍນີ້. ເບິ່ງຮອຍແຂ້ວນີ້ກໍຊິບໍ່ໃຫຍ່ປານໃດເນາະ ຄິດວ່າປະມານ 2 ໂລປາຍ. ບີບມື້ຄືນນີ້ ບໍ່ຮູ້ວ່າມື້ນີ້ຊິເຂົ້າບໍ່. ເຮົາກິນເຂົ້າແລ້ວກໍຊິຂຶ້ນໄປເລາະເບິ່ງກໍໄຮ່ກໍອັນນັ້ນເນາະ ແນວອື່ນ. ເຮັດຫຍັງກິນເຂົ້ານີ້? ເອົ້າ ມາປ່າຄືໄດ້ ມາປ່າຄືໄດ້ວ່າໄດ້ປາບາດນີ້. ໃສ່ມອງຢູ່ພູ ໃສ່ມອງຢູ່ກາງພູຍັງຖືກຊິເນາະ ປາເນາະ. ອໍ ກິນເຂົ້າກິນນ້ຳແລ້ວຄ່ອຍເລາະເນາະ ອາກາດເລີ່ມຮ້ອນລະ. ແນ່ ໄກ່ປ່ານະ ຍິງສອງບາດບໍ່ໄດ້ໄກ່ປ່າໂຕນີ້ ຍິງຄວັນ ພໍໄດ້ກັບ. ບໍ່ຍອມຕົກເນາະ ຊ້ຳເອົາເລີຍເນາະ. ອ້າວ ເປັນຈັ່ງໃດ ບໍ່ຕາຍ ເກັ່ງປານນັ້ນເພິ່ນວ່າ ເບິ່ງ ແນ່ ກະເລັນຕົວດຽວຍິງຮອດສາມບາດ. ກະເລັນຕົວນີ້ມາກິນໝາກໄຮຕົວນີ້ເນາະ ມັນນ້ອຍຢູ່ໝາກໄຮນີ້ ມັນເປັນຕົ້ນນ້ອຍໂພດ ແລ້ວມັນໝົດໄວເນາະ ແຕ່ວ່າໝາກຄັກເດ້ ເບິ່ງມັນຫຼົ່ນເປັນແຫ້ງໝົດແລ້ວເນາະ ບາງໝາກມັນຢູ່ ແມ່ນກະໄນມັນມາຫຼອກ ກະເລັນມາຊອກກິນແຖວນີ້. ຮອກເປົາທວງ. ໄປໃດລະກະເລັນ ຕົວນ້ອຍໆໜຶ່ງເນາະ ຍິງຮອດສາມບາດ. ເລາະຍິງຕາມປ່ານີ້ກ່ອນເນາະ ປ່າຄັກຢູ່. ມາຮອດຕົ້ນໝາກໄຮເນາະ ຕົວນີ້ທີ່ເຮົາຍິງປີກາຍນີ້ ຖືວ່າເປັນຕົ້ນທີ່ຫຼ້າສຸດໝູ່ເນາະ. ມາເບິ່ງນີ້ບໍ່ຮູ້ວ່າເປັນຈັ່ງໃດເນາະ ບາງໝາກກະສຸກແລ້ວ ບາງໝາກກະຍັງຂຽວໆຢູ່ເນາະ ຄືງາ ງານີ້ລະແມ່ນເລີ່ມຈາກສຸກແລ້ວເນາະ ແຕ່ວ່າງາແຖວນີ້ຍັງຂຽວໆຢູ່. ເບິ່ງຢູ່ກ້ອງກະເຫັນຮອຍໜ້ອຍດຽວໜຶ່ງນີ້ເນາະ. ອັນນີ້ໜ້າຈະແມ່ນຮອຍກະຮອກ ແຕ່ບໍ່ຫຼາຍນະ ບໍ່ສົມສີນັ່ງເນາະ. ນີ້ເນາະ ຄິດວ່າອີກປະມານ 3-4 ມື້ເນາະ 3-4 ມື້ໜ້າຈະສຸກເຕັມທີ່. ແຕ່ວ່າເປັນໝາກບໍ່ຫຼາຍ. ໂອ້ຍເນາະ ຄິດວ່າຊິສຸກເຕັມ ຄັນສຸກນີ້ແມ່ນສຸດຍອດແຫຼະ ເອົາໃຫ້ກວ່ານີ້ກະ ກະຮອກຫຼາຍຢູ່. ຍ່າງເນາະ ເລາະກ່ອນ ເລາະເລື້ອຍໆ. ນັ່ງດັກຢູ່ກໍໄຮ່ໜ້ອຍໜຶ່ງເນາະ ແລ້ວຍິງນົກຫ້າບາດ ຖືວ່າບໍ່ພາດຈັກບາດເລີຍເນາະ. ຕ່ວ່າຮອຍກະຮອກນີ້ບໍ່ຫຼາຍປານໃດ. ຈັ່ງໃດນໍ ເຊັດຫ້າງມ້ຽນເນາະ. ຖ້າວ່າບໍ່ໄດ້ມາຍິງມື້ນີ້ກະ ອີກປະມານອາທິດໜຶ່ງເຮົາຈຶ່ງມາເບິ່ງໃໝ່. ໃຫ້ກະຮອກລະຮູ້ກວ່ານີ້ເນາະ. ຖ້າບໍ່ມີບ່ອນນັ່ງເຮົາກະຈຳເປັນມານັ່ງເນາະ. ກະເຮັດຟຸມ ເຮັດຫ້າງໄວ້ອັນຕົ້ນໄມ້ເຮົາເລີຍເນາະ, ຕົ້ນໄມ້ຂ້າງຫຼັງເຮົານີ້. ໄດ້ນົກຮອນສາມໂຕ ອ້ອຍສອງໂຕເນາະ. ນີ້ເປັນຫ້າໂຕ ພໍໄດ້ປີ້ງເນາະ, ພໍໄດ້ປີ້ງຕອນສວຍ ກັບກະເລັນໂຕໜຶ່ງເນາະ, ພໍດີເປັນຫົກໂຕ. ພໍໄດ້ປີ້ງກິນເຂົ້າສວຍ. ເຮັດຫ້າງແລ້ວ ແລ້ວກະຊິເລາະຕໍ່ເນາະ, ເລາະໄປເບິ່ງອີກຕົ້ນໜຶ່ງກໍໄຮ່ນະ. ຕົ້ນໜຶ່ງທີ່ມັນເປັນລ້າເນາະ, ເປັນໝາກໄຮນ້ອຍ ອັນນັ້ນ ນ້ອຍແຕ່ວ່າສຸກແດງເນາະ. ອັນນີ້ກະຄືກັນ, ອັນນີ້ໝາກໄຮໃຫຍ່ ໃຫຍ່ສຸກແດງຄືກັນ, ທາງໃນເປັນສີເຫຼືອງ. ແຕ່ວ່າຕົ້ນນີ້ນີ້ຄັກກ່ອນເນາະ, ແລ້ວກະຄ່ອຍຍ່າງແດ່ ບາງເທື່ອເຈີຕົວແລ່ນຕົວຫຍັງກະມີເນາະ. ເລາະອ້ອມທະວີບເນາະ, ບໍ່ເຫັນຕົ້ນໝາກໄມ້ເລີຍບາດນີ້. ບໍ່ຮູ້ຊິໄປນັ່ງໃສເລີຍຕອນນີ້ 12 ໂມງເຄິ່ງລະ. ຢ້ານໄດ້ກັບໄປຫາກໍໄຮ່ເນາະ, ຍັງບໍ່ທັນສຸກຄັກກະຢ່າເນາະ. ລົງມາເມື່ອກີ້ນີ້ເຈີອັນຕົວແລ່ນ, ມັນກຳລັງໄຕ່ລົງ ມັນບໍ່ແມ່ນໄຕ່ດອກ ມັນກຳລັງລົງມາແຕ່ພູເນາະ. ເຮົາຄິດວ່າເຮົາລັດຖືກຈຸດລະ, ແຕ່ວ່າມັນພັດລົງໃສ່ຫ້ວຍ ແລ້ວຂຶ້ນໄປຕາມຫ້ວຍເລີຍ, ມັນບໍ່ມາຫາເຮົາຊ້ຳ. ໂອ້ ເສຍດາຍຂະໜາດ. ລືມຫຍັບເຂົ້າໄປອີກເນາະ, ເຂົ້າໄປລັດອີກໜ້າຈະໄດ້ຍິງເນາະ. ເຫັນມັນແວັບໜຶ່ງ. ມາຫາກໍເດື່ອກະຍັງບໍ່ທັນສຸກຄັກປານໃດເນາະ, ສຸກເລັກໆນ້ອຍໆນີ້. ຕົວນີ້ໜ້າຈະຮອຍຫຍັງ ມີຮອຍກັດເນາະ. ບໍ່ແມ່ນກະຮອກ ກະກະເລັນນີ້ແຫຼະເນາະ. ແຕ່ວ່າເລາະເບິ່ງອ້ອມນີ້ຊິບໍ່ປານໃດ. ເຂົ້າກະດຳໂຕດຳຫຍັງນີ້ເນາະ. ດຽວຊິເລາະກັບໄປຫາອັນກໍໄຮ່ຄືນເນາະ. ເພາະເຫັນນົກອັນສາລິກາມັນຮ້ອງຢູ່ແຖວນັ້ນນະ, ໜ້າຈະມີກໍໄຮ່ອີກຕົ້ນໜຶ່ງ. ຖ້າບໍ່ມີແທ້ ເຮົາກະຊິນັ່ງກໍໄຮ່ຫັ້ນເລີຍ. ເລາະເມື່ອຍແລ້ວເນາະ, 2 ໂມງແລ້ວຕອນນີ້ກະ ຕັດສິນໃຈກັບມານັ່ງອັນກໍໄຮ່ເນາະ. ໄປຈັ່ງໃດກະຢ່າມັນ, ກະບໍ່ເຊີງຊິນັ່ງເນາະ, ກະຊິເລາະໄປເລາະມາຕາມທາງແດ່. ວ່າກໍໄຮ່ມັນບໍ່ທັນສຸກຄັກ, ມັນກະຫາກະສຸກໄດ້ສອງສາມໝາກຊີ້ນະ. ກະຮອກກະຄືຊິບໍ່ທັນຮູ້ເນາະ, ກະເລີຍບໍ່ຢາກນັ່ງຫຼາຍ, ອາໄສເລາະໄປເລາະມາເອົາ. ເຮົາເມື່ອຍແລ້ວເຮົາຈຶ່ງມານັ່ງນີ້ເອົາ. ເຫັນເນາະ, ຕິດຕາມເບິ່ງວ່າຈະໄດ້ຍິງບໍ່. ນຳສຽງນົກມາເນາະ, ແມ່ນກໍໄຮ່ກໍໜຶ່ງ. ສູງແທ້ສູງວ່າອັນນີ້ກະ, ແຕ່ວ່າເປັນໝາກໄຮ ໝາກໄຮກະດັນຢູ່ ແຂງໆຢູ່. ບໍ່ແນ່ໃຈຊິມີກະຮອກບໍ່ນີ້. ຄັນມີກະຮອກຊິຄັກເນາະ, ເພາະມັນຢູ່ກາງປ່າເລີຍ. ສະເຫຼີມຟຸມຄັກໝົດ, ບໍ່ຄັກແຕ່ໝາກໄຮນີ້ແຫຼະ. ດຽວກວດເບິ່ງກ່ອນເນາະ. ຄຳວ່າກວດແລ້ວມີຮອຍອັນໝາກເອົາເລະໆ ເຮົາຈຶ່ງນັ່ງ. ຖ້າບໍ່ເລະກໍບໍ່ຢາກນັ່ງເນາະ, ເປັນໝາກໄຮກະດັນ. ສູງເກີນເນາະ, ກະຮອກຍິງຕົກລົງມາ, ຄັນວ່າມີກະຮອກນີ້ ບໍ່ໝັ້ນໃຈວ່າຊິໄດ້ຊະບໍ່ນີ້. ເບິ່ງມັນເປັນສະເຫຼີມແນວນີ້ແດ່ເນາະ. ໂອເຄ ດຽວກວດເບິ່ງກ່ອນ. ຄ່ຳແລ້ວເນາະ. ຖືວ່າກະຮອກບໍ່ມາຈັກໂຕ. ໝາກໄຮມັນຫາກໍສຸກເນາະ ຫາກໍໜ້າຈະແມ່ນສຸກມື້ນີ້ແຫຼະ. ກະຮອກມັນຍັງບໍ່ທັນຮູ້ເນາະ. ທຳມະດາກໍນີ້ຫັ້ນກະຮອກກໍພໍມີຢູ່ເນາະ ຫ້າຫົກໂຕນີ້ ແຕ່ວ່າບໍ່ມາຈັກໂຕ. ຢ່າ ບໍ່ເປັນຫຍັງເນາະ ຢ່າງໜ້ອຍເຮົາກໍໄດ້ນົກ ນົກປະມານ 10 ໂຕ ກໍພໍດີເມືອລາບເມືອຫຍັງໄດ້ເນາະ. ນ້ອງກໍບໍ່ຮູ້ວ່າເປັນຈັ່ງໃດເນາະ ນ້ອງເນາະ ວ່າໝານຢູ່ບໍ່ເນາະ. ໂຟນີ້ຫາເບິ່ງກ່ອນເນາະ. ເພິ່ນຕອນອັນອ້າວແລງໆຫັ້ນ ຊິຍິງໂຕໜຶ່ງເລີຍເນາະ ກະຮອກເນາະ. ເຮົານີ້ບໍ່ເຫັນໜ້າຮອກເລີຍມື້ນີ້. ເປັນຈັ່ງໃດ ເປັນຈັ່ງໃດ ໄດ້ຍິງຢູ່ບໍ່? ບໍ່ຕອບ. ໄດ້ຍິງສາມບາດ ອັນນີ້ໄດ້ຍິງຢູ່ວະ. ມິດຈັດເລີຍທາງນີ້ນະ ບໍ່ເຫັນໜ້າກະຮອກເລີຍ. ອັນໄດ້ຍິງສາມບາດຕື່ມຫວາ ຫຼືວ່າສີ່ບາດກັບບາດອັນຢູ່ຫ້ວຍນ້ຳ? ເປັນສີ່ບາດກັບຢູ່ຫ້ວຍນ້ຳ. ໄດ້ໝົດຢູ່ຕິ? ໄດ້ຢູ່. ໂອເຄ ໂອເຄ ມີແຕ່ນ້ອງອັນໄປຫາກໍອັນງິນເຂົ້າຫັ້ນ ອ້າຍຊິເລາະການແຖວນີ້ໜ້ອຍໜຶ່ງ ແລ້ວຈຶ່ງຊິໄປຫາ. ຖືວ່າໝານໄດ໋ນ້ອງເນາະ ຖືວ່າແກ້ມືໄດ້ເນາະ ເພາະວ່ານ້ອງມາແຕ່ລະເທື່ອຫັ້ນບໍ່ຄ່ອຍໄດ້ຍິງກະຮອກ. ມື້ນີ້ເຮົາເຫັນອັນກໍໝາກຕາວທີ່ອັນເຫັນຮອຍກັດຢູ່ເນາະ ຄິດວ່າປະມານສາມສີ່ໂຕນີ້ແຫຼະ ກໍແມ່ນອີ່ຫຼີເນາະ ກໍທີ່ເຮົາເຫັນ ເຮົາໂຟນີ້ຫານ້ອງໄປນັ່ງຫັ້ນ ເຊິ່ງໄດ້ຍິງສາມບາດຢູ່ຫັ້ນເນາະ ແລ້ວກະອີກບາດໜຶ່ງລະແມ່ນຍິງຢູ່ອັນຕາມຫ້ວຍນ້ຳ. ໂອເຄເນາະ ເຮົາຊິເລາະການເລາະຫຍັງບາດນີ້ນະ ໃຫ້ມັນມືດໆຄັກໆ ເລາະການ ແລ້ວກະຊິໄປຫານ້ອງ ນ້ອງກະນັ່ງເຝົ້າເຫງັນເດ້ ຍັງມີລຸ້ນຢູ່ ອັນໝາກຕາວທີ່ເຫງັນບີບຫັ້ນນະ. ໂຕເຜິ້ງບິນວຶ້ງຢູ່ຫັ້ນເດ້ ຢຽບນີ້ ມາແຕ່ໃສ? ແມ່ນມາເອົາຈາກນີ້ເອງ. ໂອ້ ຈາກນີ້ຫວາ? ທົ່ງໜອງ ມາຫຼາຍຂຽດ ມາສຸດແລ້ວໄດ້ສາມໂຕຕໍ່ໄດ້. ຄ່ຳແລ້ວຍັງເຜິ້ງຕອດເນາະ ຖືກເລກບໍ່? ນີ້ຜົນງານຂອງນ້ອງມື້ນີ້ ແກ້ມືໄດ້. ຫົວມັນເດ້ ເຫັນແຕ່ຫົວເດ້ ມັນບໍ່ເຫັນ. ໃນຮອກສີ່ໂຕ ຈອນແອ່ງໜຶ່ງ ເນົ່າແລ້ວບໍ່ ອີງຈອນ? ຈອນຍິງໄປສາມ ຍ່າງໄປ ກະເລັນແອ່ງໜຶ່ງເນາະ. ບໍ່ໝານແລ້ວນ້ອງນີ້. ເກືອບເນົ່າລະ. ສ່ວນເຮົາກໍໄດ້ແຕ່ນົກ. ມັນບໍ່ທັນກິນເນາະ ມັນບໍ່ທັນສຸກ ມັນຍັງບໍ່ຮູ້ນະ ມັນຫາກະສຸກ ອັນ ຫຼົ່ນມາປະມານ 10 ໝາກນີ້ແຫຼະ. ມັນແຕ່ບໍ່ເປັນຫຼາຍນະ ຄິດວ່າປະມານ 4 ມື້ໜ້າຈະສຸກໝົດ. ຮອດທິດໜຶ່ງນີ້ບໍ່ໝັ້ນໃຈວ່າຊິໝົດບໍ່ ທີ່ຊິມາ ຄັນວ່າໄດ້ມາກໍຊິມາເບິ່ງ. ໂອເຄ ບາດນີ້ຊິແບ່ງກະຮອກແລ້ວຫຍັງກໍຊິກັບກ່ອນບາດ. ນັ່ງເຝົ້າເຫງັນກໍບໍ່ໄດ້ຊ້ຳ ສົງໄສມັນມາເດິກ ຕື່ນໄຟລາມກໍປະໂທເນາະ. ອັນອ້ອຍ ອັນ